ນີ້ເຮືອນອີ່ພໍ່. ຖ່າຍລົງນີ້ຊິລົງໄປນາມັນນີ້ນະ ລົງນ້ຳກະດັນ. ນີ້ລົງໄປທາງເຮືອນພໍ່ເຖົ້າປອງພຸ້ນ ລົງກາງນາພຸ້ນລະນີ້. ນ້ຳສາງລາວຢູ່ຫັ້ນ. ເຮືອນຄົວ ນີ້ເຮືອນພໍ່ເຖົ້າປອງນີ້ ນີ້ນະ. ເພິ່ນໃສ່ບັກງາມໆ. ເວລາບໍ່ສະບາຍເນາະ. ຮະ? ໄປລ້ຽງຄວາຍ. ເດັກນ້ອຍອັນຜູ້ເມືອນຳເຮົາຕະກີ້ ຕົກເຕັກ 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 ນຳພໍ່ເຖົ້າປອງຕະກີ້ນີ້. ຮອດນາເຮົາເລີຍ. ເດ້ ມັນເຮົາຂີ່ລົດໄຖລົງກະດັນຕະກີ້ຫັ້ນນະ ເຂົາເຮັດເປັນຄູທາງໝົດແລ້ວນີ້ນະ ເປັນທາງໃຫຍ່ ແລ້ວກໍປານຄັນຄູ. ມັນໝານແລ້ວ. ເອົາບໍ່ທັນດຳ ຄັນວ່ານີ້ ບໍ່ດຳເລີຍ ຫວ່ານເອົາ. ຕົວນີ້ນະຫວ່ານເອົາ ຕົວນີ້ ຕົວນັ້ນດຳ. ອັນນີ້ນະ ເຂົາເຮັດໝາກສາລີມັນຊິໄດ້ກິນນີ້. ມັນປັບປຸງບໍ່ພໍ ມັນກໍບໍ່ເປັນ ຕົງປຸງບໍ່ພໍ ມັນເປັນແນວໃດລະ ຂີ້ດິນມັນບໍ່ຈະເປັນ. ທົດລອງ ຄັນທົດລອງຊື່ໆ ເຂົາບໍ່ເຮັດຫຼາຍເນາະ. ໜອງອັນນັ້ນຂອງໃຜ ໃສ່ພວກເຮັດຫຍັງອັນນັ້ນນະ? ໂອ້ຍ ໜອງກະເຈາະກິນມາຂຸດນີ້ບໍ່? ໂອ້ ຜົມອ່ອນນີ້ບໍ່? ແຕ່ດຽວບໍ່ອັນ ຈັກຊິໄດ້ຂຸດບໍ່ໄດ້ຂຸດ. ອັນນັ້ນໂຕນັ້ນກໍບໍ່ແມ່ນຊິຫຼຸດເລີຍລະວ່າທາງ. ນີ້ ອັນນີ້ຫວ່ານເອົາ ຈີນີ້ມັນຊິໄດ້ເທົ່າໃດ ອັນນີ້ນະ ເບິ່ງນີ້. ນີ້ຕົ້ນເຂົ້າກໍໄດ້ ຕົວນັ້ນປຸຍບໍ່ຖືກນີ້ ເພາະວ່າຕົວນີ້ຫວ່ານເອົາ ເຮັດຄືຫວ່ານກ້ານີ້ ນີ້ ຫວ່ານເອົານີ້ນະ ນີ້ ຫວ່ານເອົານີ້ນະ ເຂົ້ານີ້ເບິ່ງດູນີ້ນະ. ຫວ່ານເອົານີ້ນະ. ນີ້ ຕົວນີ້ແມ່ນ ໂອ້ ຕົວນີ້ຫວ່ານເດ້ ຕົວໜຶ່ງຫັ້ນດຳ ນີ້ສາວຂີ້ຄ້ານນີ້. ຂີ້ຄ້ານນັ່ງຕະປອດຢູ່ພຸ້ນ. ຍັງຊິສູງຍັງຊິໃຫຍ່ຢູ່ ແຕ່ເຂົາດຳດົນປານໃດຊັ້ນນີ້ນະ ເຫິງປານໃດມັນຈັ່ງອັນໂຄ້ງຈັ່ງໝານ ສະເດືອນໃດມັນຈັ່ງອັນຂຶ້ນຊັ້ນນະ. ມັນກໍໄດ້ 2 ເດືອນ. ເອົາປຸຍມາໃສ່ອີກເທື່ອໜຶ່ງກໍອອກແລ້ວບັດນີ້. ທີນີ້ກໍໃສ່ປຸຍໝາກຕິ? ປຸຍໝາກ ນັ້ນນີ້ນະປຸຍ ກໍຈະມີປຸຍ ຈະເປັນໃຫ້ເມື່ອຍ. ລົງທຶນຊິມີຂອງງ່າຍ. ເບິ່ງດູນີ້ນະ ປຸຍກໍບໍ່ຫຼາຍດອກ ສາມເປົາ. ໃຫຍ່ກວ່າມັນນັ້ນ ກວ່າມັນນັ້ນນະ ກວ້າງປານໃດຊັ້ນນະ? ຖ້າພວກຕຸ້ຍເຮັດຮອດໃສຊັ້ນນີ້? ສອງ ສາມ ສີ່ ຫ້າ ຫົກ ຫົກໄຮ່ນີ້ແຫຼະ. ເຈືອ ມັນຖືກກັນກັບມັນເສື້ອມັນຫັ້ນນະ. ນີ້ ເດີນໜ້າພໍ່ເຖົ້າບົວຄຳ ລ້ຽວຂຶ້ນໄປ ຫ້ອຍແລ້ວນີ້ນະ ຫ້ອຍແລ້ວນີ້ນະ ຫ້ອຍ. ຫ້ອຍນີ້ເຂົາເຮັດຄັນຄູກ່ຽວຂຶ້ນຮອດໜ້າ ຫອມບໍ່ຕິນໜ້າຕາປະຄຳ ຮອດໜ້າລຸງວຽນ ຈັ່ງຊິກ່ຽວລົງໄປພຸ້ນແລ້ວນີ້ນະ ກ່ຽວລົງໄປພຸ້ນ ຄູຮອດທົ່ງກະດານພຸ້ນແຫຼະ ໜ້າອີ່ພໍ່ພຸ້ນ. ນີ້ທາງເຂົາຄູ ຄັນຄູເຂົາເຮັດມາເທິງໜ້າຈັນໄປທີ່ນີ້ນະ ນີ້ ເທິງໜ້າຕູບນີ້ນະ ດຽວມັນກ່ຽວມາແຕ່ທາງນີ້ນີ້ນະ. ທາງໜ້າກໍບັກລຳ ທາງໜ້າບັກຫຍ້າຫັ້ນ ບັກລຳ. ກ່ຽວໄປໃສ່ມາໜ້າໂຕນີ້ ມັນໜ້າພໍ່ບຸໄລນີ້ ກ່ຽວໄປໃສ່ໜ້າເຮົາພຸ້ນແຫຼະນະ. ໂອ້ ເຂົາເຮັດຜະລຶກ ໄດ້ທາງເລີຍ ໄດ້ທາງເມືອໜ້າສຳບາຍ. ຮອດດິນນາ ພໍແລ້ວເດ້ນີ້ ທາງຢ່າງໃຫຍ່ເລີຍນີ້ ທາງຈູດພຸ້ນນະ. ໂອ້ຍ ກ່ຽວລົງຮອດພຸ້ນ ທາງລຽບເລີຍ ທາງໄຟຟັນຂອງລາວ. ທາງນີ້ຊິບ່ອນລ້ຽງງົວບາດນີ້. ໂອ້ຍ ພຸ້ນ ແຕ່ຜາດນີ້ ກັບຄວານຕົວເອງແລ້ວບໍ່. ຈູດ ແລ່ນອາດລາດເລີຍ. ບູ ທຸ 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 ທຸ. ນີ້ ດຽວລົງພຸ້ນກໍແມ່ນໜອງປາ ແຕ່ວ່າທາງມາບໍ່ຮອດນາ ຍັງໄດ້ຕໍ່ນີ້. ເຂົາລົງໄປເອົາກົບເອົາຂຽດຕາມເບັດ. ຮອດຍາມອັນນັ້ນຕິ ນ້ຳເຈົ້ານີ້ນະ. ມັນກໍຮອດ ກຸ້ມຕິ ໄປແລ້ວກໍພຸ້ນແຫຼະ. ນີ້ນາລາວມາຖ່າຍເບື້ອງນີ້ນີ້ ຖຽງນາ ພຸ້ນ ນີ້ ນີ້ໄປໃສ່ໜອງປາພຸ້ນ. ພຸ້ນໜອງປາ. ບໍ່ໄດ້ກະດານຫັ້ນນະ. ແລ້ວຄືໄປເຮັດໃຫ້ໜ້ານີ້. ໂອ້ ເຮັດສວນໝາກແຕງຢູ່ເທິງພີ້ບັດນີ້. ແລ້ວຈີ້ມັນເນາະ ມັນກໍຊິ ປີໜ້ານີ້ວ່າ ຄັນນ້ຳບໍ່ມາຮອດແລ້ວກໍຊິຊື້ຈັກໃຫ້ເຂົາ ເຮັດໝາກແຕງບັກຫຼາຍໆໂລດ. ປູກໝາກແຕງໝາກໂມໃສ່ ຢູ່ທາງຊີມັນຊິມາພາເຮັດມັນວ່າ. ຈັກດູດນ້ຳຂຶ້ນມາໃສ່ ບໍ່ແຫ້ງເລີຍເດ້ນ້ຳນີ້. ໂອ້ ໝົດເທົ່ານີ້ ຈັງຢູ່ນີ້ແມ່ນບໍ່? ຈັງຢູ່ນີ້ ເຮັດໃດກໍບໍ່ແຫ້ງ. ນີ້ ຄາຫາງນາລົງໄປຫາກະດັນພຸ້ນ. ນ້ອງປາກີ້. ນີ້ ນ້ອງປານີ້ ດຽວພຸ້ນແຫຼະ ລຸງສົມໃຈນີ້ກ່ຽວຂຶ້ນໄປພຸ້ນແຫຼະ ໄປໜ້າບ້ານພຸ້ນແຫຼະບໍ່. ພາໄປເບິ່ງຄອງນ້ຳບ່ອນເຂົາເອົາໄດ້ຂຶ້ນ ບໍ່ໄປ. ໂອ້ຍ ຮູ້ແລ້ວແຫຼະວ່າມັນຊິເປັນແນວໃດຫັ້ນ ຢ່າມັນ. ຈັ່ງໃດເຂົາຊິວ່າມາໂຄສະນາ. ແໝ ມາເຮັດເດີ ມາເຮັດຂອງລຸງເດີ ຂອງລຸງເດີ. ຟ້ອນດູ ກູຊິຖ່າຍເອົານີ້ ຟ້ອນດູ ຟ້ອນເບິ່ງດູ ນີ້ລຸງຊິຖ່າຍເອົານີ້. ເອົາຕົວນ້ອຍໆນະ ຟ້ອນນຳແມ່ ຮະ. ຮະ ນີ້ ຟ້ອນນຳແມ່ ນີ້.